ວັນທີ 24 ພຶດສະພາ 2025 ນີ້ ຢູ່ທີ່ສະໂມສອນແຂວງບໍລິຄຳໄຊ ໄດ້ມີພິທີມອບຮັບອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຝ່າຍແຂວງບໍລິຄຳໄຊ ນຳໂດຍທ່ານ ຄຳແຫວນ ປັນຍານຸວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງ, ທັງເປັນຫົວໜ້າຄະນະປະຕິບັດງານພິເສດແຂວງບໍລິຄຳໄຊ ແລະ ທ່ານ ເຢືອງ ເຕີດຖັງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປະຊາຊົນແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງຮ່າຕິງ ພ້ອມພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂດຍປະຕິບັດຕາມເນື້ອໃນຈິດໃຈການຊີ້ນຳຂອງສອງພັກ, ສອງລັດຖະບານ ແລະ ຄະນະປະຕິບັດງານພິເສດຂອງສອງປະເທດ ລາວ-ຫວຽດນາມ, ໂດຍສະເພາະແຂວງບໍລິຄຳໄຊ, ຮ່າຕິງ ກ່ຽວກັບວຽກງານການຊອກຫາ, ຂຸດຄົ້ນ, ມອບຮັບ ແລະ ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຄືນປະເທດ ໃນລະດູແລ້ງສົກປີ 2024-2025. ໜ່ວຍປະຕິບັດງານພິເສດທັງສອງແຂວງໄດ້ປະສານສົມທົບຮ່ວມກັນ ເລີ່ມຈັດຕັ້ງປະຕິບັດແຕ່ວັນທີ 23 ຕຸລາ 2024 ຈົນເຖິງວັນທີ 20 ພຶດສະພາ 2025 ລວມເວລາປະຕິບັດໜ້າທີ່ການຂຸດຄົ້ນທັງໝົດ 128 ວັນ, ມີ 38 ຄັ້ງ, ລົງຂຸດຄົ້ນຕົວຈິງ 425 ຄັ້ງ, ມີແຮງງານອ້າຍນ້ອງລາວປະກອບສ່ວນຢູ່ນຳເປັນປະຈຳຢູ່ຂັ້ນແຂວງສອງສະຫາຍ ແລະ ເມືອງລະສອງສະຫາຍ, ສົມທົບກັບໜ່ວຍຂຸດຄົ້ນອັດຖິຂອງກອງບັນຊາການທະຫານແຂວງຮ່າຕິງ ຈຳນວນ 32 ສະຫາຍ, ເຊິ່ງແບ່ງອອກເປັນສອງຈຸ, ຈຸທີ 1 ປະຈຳຢູ່ເມືອງປາກຊັນ ແລະ ຈຸທີ 2 ປະຈຳຢູ່ເມືອງວຽງທອງ. ນອກນັ້ນຍັງມີປະຊາຊົນຜູ້ໃຫ້ຂໍ້ມູນຕິດຕາມໄປນຳເປັນປະຈຳ, ແຕ່ຂຸດຄົ້ນຕົວຈິງໄດ້ພຽງແຕ່ສາມອັດຖິໃນທົ່ວແຂວງ. ຈຳນວນອັດຖິດັ່ງກ່າວຂຸດຄົ້ນໄດ້ຢູ່ເມືອງດຽວຄືເມືອງວຽງທອງ. ພ້ອມນີ້ທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຢ່າງເປັນທາງການ ເພື່ອຈະໄດ້ຈັດສົ່ງກັບຄືນປະເທດ. ຕາງໜ້າແຂວງບໍລິຄຳໄຊ ໂດຍທ່ານ ຄຳແຫວນ ປັນຍານຸວົງ ແລະ ທ່ານ ເຢືອງ ເຕີດຖັງ. ຕອນທ້າຍພິທີຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງບໍລິຄຳໄຊ ໃຫ້ພະນັກງານນັກຮົບແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ໜ່ວຍງານຂຸດຄົ້ນອັດຖິປະຈຳແຂວງບໍລິຄຳໄຊ ທີ່ມີຜົນງານດີເດັ່ນໃນການຊອກຫາ ແລະ ຂຸດຄົ້ນອັດຖິປະຈຳແຂວງບໍລິຄຳໄຊ. ແລະ ວັນທີ 25 ພຶດສະພາ 2025 ການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນ, ນ້ອງນັກຮຽນກໍໄດ້ເຂົ້າຮ່ວມພິທີຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ກັບຄືນປະເທດຢ່າງສົມກຽດ.